ໃນມື້ນີ້ຂ້າພະເຈົ້າກໍຕາງໜ້າໃຫ້ບັນດາແຂກເພື່ອນມິດທີ່ມາຮ່ວມໃນງານນີ້ ກໍມີແຕ່ວ່າຢາກລືມຄືນຕື່ມອີກໜ້ອຍໜຶ່ງ ວ່າການທີ່ພວກເຮົາຈະສ້າງຄອບຄົວນີ້ໃຫ້ເປັນຄອບຄົວທີ່ອຸດົມສົມບູນ ເປັນຄອບຄົວທີ່ຮຸ່ງໃສຈະເລີນໂຍໆຍິ່ງໆນັ້ນ ໄປເບິ່ງວ່າ ໂອ້ ຜິດເລັກໆນ້ອຍໆ ຄວນອະໄພຊຶ່ງກັນແລະກັນ ແລະ ເວລານັ້ນລະ ຄອບຄົວພວກເຮົາຈະເປັນຄອບຄົວຮຸ່ງເຮືອງເຫຼືອງເຫຼື້ອມ ຄອບຄົວພວກເຮົາຈະເປັນຄອບຄົວຮັ່ງມີ.